ວິດ ກັກໂຕຢູ່ບ້ານ ເອື້ອຍໄດ້ໃຊ້ເວລາເຕັມທີ່ໃນການທີ່ ຮອບບີຂອງເຮົາມັກແຕ້ມຮູບ. ແຕ່ລະມື້ເຮົາມີຄວາມສຸກ ເຮົາມີຈິນຕະນາການ ເຮົາມີສີສັນ ກໍເລີຍແບບວ່າເຮົາຊິຢູ່ບ່ອນນີ້ຕະຫຼອດເວລາ ມັນບໍ່ໄດ້ຖ້າເຮົາໄດ໋. ທຸກຢ່າງຫອບກະເປົາສອງໃບກັບລູກ. ເຮົາເປັນແມ່ຜູ້ໜຶ່ງ ເຮົາກໍຢາກໃຫ້ລູກເຮົາມີກິດຈະກຳຫຼາກຫຼາຍ. ເຮົາເຊື່ອໝັ້ນໃນສິ່ງທີ່ເຮົາເຮັດ ເຮົາຢາກເຮັດ ເຮົາຄິດວ່າມັນເປັນໄປໄດ້. ຖ້າເຮົາຄິດວ່າມັນເປັນໄປໄດ້ ມັນຈະມີສິ່ງດີໆເຂົ້າມາ. ກໍຄ້າຍໆຄືເຮົາຍ່າງສ່ອງໄຟໄປ ເຮົາບໍ່ຮູ້ດອກທາງ 10 ແມັດມັນເປັນຈັ່ງໃດ ແຕ່ເຮົາກໍຈະຄ່ອຍຍ່າງໄປ ແລ້ວມັນຈະມີແສງສະຫວ່າງມາຕາມທາງໃຫ້ເຮົາໄດ້ເຫັນດອກ. ສະບາຍດີອີກຄັ້ງໜຶ່ງ, ຍິນດີຕ້ອນຮັບເຂົ້າສູ່ລາຍການ Entrepreneur Story ເລື່ອງເລົ່າແຮງບັນດານໃຈດີໆຈາກຜູ້ປະກອບການ. ແລະ ໃນມື້ນີ້ເນາະ ຂ້າພະເຈົ້າມາກັບແຂກຮັບເຊີນທ່ານຍິງ ທີ່ຕ້ອງບອກວ່າເພິ່ນຫັນປ່ຽນກິດຈະກຳຍາມວ່າງຂອງເພິ່ນໃຫ້ກາຍມາເປັນທຸລະກິດທີ່ໜ້າສົນໃຈຫຼາຍ. ແລະ ນອກເໜືອຈາກນັ້ນເນາະ ແຂກຮັບເຊີນທ່ານນີ້ເພິ່ນຍັງເຄີຍເປັນແຂກຮັບເຊີນຂອງທາງ Vim Talk ຂອງພວກເຮົາມາກ່ອນ. ຈາກນັ້ນຂ້າພະເຈົ້າກໍໄປເປັນໜຶ່ງໃນລູກຄ້າ ກ່ອນທີ່ຈະມື້ນີ້ມາເປັນແຂກຮັບເຊີນຂອງພວກເຮົາ. ເພື່ອບໍ່ເປັນການຊັກຊ້າເສຍເວລາ ຂໍສຽງຕົບມືຕ້ອນຮັບເອື້ອຍອອດຈາກ The Art House. ສະບາຍດີ. ສະບາຍດີ. ສະບາຍດີ ໂດຍ ອອດ. ສະບາຍດີ ສະບາຍດີ. ໂດຍ ຢາກໃຫ້ແນະນຳໂຕຈັກໜ້ອຍໜຶ່ງເນາະ ໂດຍ ເພື່ອທີ່ແຂກຮັບເຊີນຈະໄດ້ຮູ້ຈັກເອື້ອຍອອດໃຫ້ຫຼາຍຂຶ້ນເຈົ້າ. ໂດຍ ສະບາຍດີ. ເອື້ອຍຊື່ຫຼິ້ນຊື່ເອື້ອຍອອດເດີ ຊື່ແທ້ອຸດົມພອນ ພົນເສນາ. ປັດຈຸບັນປະກອບອາຊີບເຮັດຮ້ານຄາເຟ The Art House Cafe. ໂດຍ ໂດຍ ຂອບໃຈຫຼາຍໆທີ່ສະຫຼະເວລາມາຮ່ວມລາຍການກັບພວກເຮົາເນາະ. ຂອບໃຈຫຼາຍໆ ດີໃຈທີ່ໄດ້ມາ. ແລ້ວກະເພື່ອເປັນການເລີ່ມຕົ້ນ ດຽວອາດຈະຂໍຖາມໜ້ອຍໜຶ່ງກ່ອນເນາະ ວ່າທາງເອື້ອຍອອດເອງ ຕັ້ງແຕ່ກ່ອນໜ້ານີ້ ຊ່ວງຮຽນນີ້ແມ່ນເຮົາຮຽນດ້ານໃດມາເນາະ? ໂດຍ ຕອນນັ້ນເນາະ ກໍຮຽນການຕະຫຼາດ ຢູ່ໂຮງຮຽນລາວອາເມລິກາ ຈົນຈົບຊັ້ນສູງ ແລ້ວເອື້ອຍກໍໄດ້ມີຄອບຄົວ ເຈົ້າ ແລ້ວໄດ້ຍ້າຍໄປຢູ່ຕ່າງປະເທດ ເຈົ້າ ແຕ່ວ່າທ່ຽວໄປທ່ຽວມາຫັ້ນແຫຼະ. ແລ້ວຫຼັງຈາກທີ່ວ່າເຮົາຮຽນຈົບມານີ້ ເລື່ອງການປະກອບອາຊີບຂອງເອື້ອຍເນາະ ເປັນແນວໃດແດ່ ກ່ອນຈະກາຍມາເປັນ The Art House Cafe? ໂອ້ ເອື້ອຍນີ້ເປັນຄົນມັກລອງຫຼາກຫຼາຍອາຊີບເນາະ ເຈົ້າ ກ່ອນໜ້ານີ້ເອື້ອຍກໍໄດ້ລອງເປີດຮ້ານທີ່ເຮົາຄິດວ່າເຮົາມັກ ຕົວຢ່າງຄືຮ້ານອັນເສື້ອຜ້າ ຜ້າໄໝ ຕອນນັ້ນກຳລັງຮິດ ເຮົາ ເຊິ່ງຕອນນັ້ນເປັນຄວາມຝັນແຕ່ນ້ອຍບໍ່ ທີ່ວ່າເປີດຮ້ານເສື້ອຜ້າ? ບໍ່ ມັນເປັນກະແສ ກະແສຊ່ວງໜຶ່ງ ມັນເປັນກະແສທີ່ແບບ ຜ້າໄໝບ້ານເຮົາໃຜກະມີຄວາມຄຶກຄື້ນ ເຮົາກໍເລີຍຄິດວ່າ ໂອ້ຍ ເຮົາມີຄວາມຝັນຢາກມີຫ້ອງເສື້ອເປັນຂອງຕົວເອງ ກໍເລີຍຕັດສິນໃຈໄດ້ລອງເຮັດນ້ອຍໆດອກ ບໍ່ໄດ້ໃຫຍ່ ດີໄຊຂອງຕົວເອງ ຫາຊ່າງຕັດຫຍິບຂອງຕົວເອງນັ້ນ ປະມານເຮັດໄປໄດ້ໄລຍະໜຶ່ງ 6 ເດືອນຜ່ານໄປ ເອື້ອຍຄິດວ່າມັນບໍ່ແມ່ນເຮົາ ເຮົາບໍ່ໄດ້ມັກແທ້ໆ ແຕ່ກະໄດ້ລອງເຮັດລະ ກະເລີຍຮູ້ວ່າຕົວເອງບໍ່ມັກ ກະເລີຍເຊົາ ຢຸດເຊົາ ໃຊ້ເວລາ 6 ເດືອນກະເຊົາໄປເນາະ. ແລ້ວຫຼັງຈາກນັ້ນເດ ເປັນແນວໃດຕໍ່ຫັ້ນ? ຫຼັງຈາກນັ້ນ ຫຼັງຈາກເສື້ອຜ້າແລ້ວ ເອື້ອຍກະຍ້າຍໄປຢູ່ຕ່າງປະເທດອີກ ກັບໄປຢູ່ຕ່າງປະເທດອີກ ເພື່ອເອົາລູກໄປເຂົ້າໂຮງຮຽນ ເຈົ້າ ເມື່ອຮອດໄລຍະໜຶ່ງ ເອື້ອຍກະໄດ້ກັບມາອີກ ກັບມາລາວອີກ ເພາະວ່າລູກໃຫຍ່ຂຶ້ນແລ້ວ ແລ້ວກະໄດ້ມາລອງເຮັດໜັງສືພິມເຈົ້າຂາຍ ເຈົ້າ ວາລະສານ Cover Magazine ຊ່ວງນັ້ນມັນກະຕາມກະແສອີກ ໝູ່ຊວນແນະນຳ ແລ້ວກະໂຕໜັງສືເຈົ້າຂາຍຫັ້ນນະ ເປັນໜັງສືພິມຫັ້ນນະ ຊ່ວງນັ້ນເອື້ອຍເຫັນໂອກາດແບບບ້ານເຮົາມັນຊອກຫາຊ່າງຍາກ ທີ່ຈະມາແປງນ້ຳແປງໄຟບໍ ຊ່າງຕັດຫຍ້າ ຊ່າງທຳຄວາມສະອາດ ແມ່ບ້ານເນຍ ເອື້ອຍກໍເລີຍມີໄອເດຍແບບວ່າ ຄັນເຮົາໄດ້ເບີອັນພວກຊ່າງມາ ແລ້ວເອົາມາໃສ່ໃນໜັງສືພິມ ມັນຈະງ່າຍ ຄືຊິສະດວກດີເນາະ ແມ່ນ ຄືຊິສະດວກສຳລັບຄົວເຮືອນ ແຄ່ເປີດໜັງສື ຄ້າຍໆໜ້າເຫຼືອງຫັ້ນນະ ມີໄອເດຍມາຈາກໜ້າເຫຼືອງ ກະລອງເຮັດໂຕນັ້ນໄປໄລຍະໜຶ່ງ ແຕ່ວ່າເຮົາກະບໍ່ສາມາດຊອກໄດ້ເຕັມທີ່ ແລ້ວກະເລີຍມາເຫັນໂອກາດກ່ອນຈະໄປເຮັດວາລະສານ ໃນຊ່ວງຄາບກ່ຽວກັນ ກະເລີຍຂີ່ລົດໄປເຫັນໂອກາດອີກທີ່ຊ່ວງນັ້ນ 2016 ເຂົາເຈົ້າປະກາດຂາຍດິນຫຼາຍໆ ເອື້ອຍກະເລີຍມີຄວາມແບບ ໂອ້ ຢາກລອງເປັນນາຍໜ້າ ລອງເບິ່ງນາຍໜ້າຂາຍດິນ ໜ້າສົນໃຈ ເພາະວ່າໃຜ ຜກໍຕ້ອງການຂາຍດິນຊ່ວງນັ້ນ ໂອນໃບຕາດິນໂນ່ນນີ້ນັ້ນ ກໍເລີຍຕັດສິນໃຈຊວນນ້າບ່າວພາກັນຂີ່ລົດເລາະໄປເກັບນຳເບີໃສ່ປຶ້ມຫົວໜຶ່ງ ແລ້ວກໍມາໃສ່ໃນໜັງສືພິມໂຕນີ້ ແລ້ວກໍໄປແຈກຢາຍທັງ ແຕ່ວ່າເຮົາຄິດວ່າ ເຮົາຈະຂໍສະປອນເຊີນ້ອຍໆໜຶ່ງມາເປັນແບຣນໃສ່ເພື່ອຊັບພອດ ຊ່ວຍການພິມນະ ໃນການພິມ ແລ້ວກໍເຮັດໄປໄລຍະໜຶ່ງ ແຕ່ວ່າໃນວົງການນາຍໜ້າກໍມີຫຼາກຫຼາຍຄົນທີ່ເຂົ້າມາເນາະ ເຮົາ ຄືວ່າເຮົາກໍໄປເປັນໜຶ່ງໃນຫັ້ນທີ່ຍາດແຍ່ງເຕີບ ມັນຕ້ອງໄດ້ໃຊ້ຄວາມພະຍາຍາມ ແລະ ຄວາມມັກຫຼາຍເຕີບທີ່ຈະຢູ່ລອດຫັ້ນນະ ກໍເລີຍ ມັນບໍ່ແມ່ນເຮົາປານໃດ ກໍເລີຍ ເອົ້າ ຕັດສິນໃຈປ່ອຍອີກ ບັດນີ້ມາກໍມາເຮັດວາລະສານນຳໝູ່ ມີໝູ່ທີ່ເປັນດີໄຊເນີທີ່ເກັ່ງ ເພິ່ນກໍລົມໃຫ້ຟັງ ຊ່ວຍຫຼູເນາະ ເພາະວ່າເຮົາບໍ່ໄດ້ລົງມືເຮັດ ບໍ່ທັນໄດ້ລົງມືທຳ ເວລາເຮົາຄິດພາບນີ້ມັນຈະຊ່ວຍຫຼູໝົດທຸກຢ່າງເນາະ ເຫັນແຕ່ດ້ານດີ ເຫັນແຕ່ດ້ານດີ ໂດຍ ແລ້ວເອື້ອຍກໍເລີຍເອົາເປີດປະຕັງເຮັດວາລະສານ ເຮົາ ໃຄແຕ່ເອື້ອຍທີ່ເປັນຄົນທີ່ໂຊກດີ ທີ່ສາມາດແບບວ່າເຮັດໄດ້ ຄືຄິດແລ້ວໄດ້ລົງມືເຮັດຫັ້ນນະ ກໍເລີຍວ່າໄດ້ລອງເຮັດນຳໝູ່ ກໍເຮັດໄປ ກໍເອື້ອຍກໍຮຽນເຮັດກຣາຟິກດີໄຊ ຂຽນຄໍລັມເອງທຸກຢ່າງນຳໝູ່ ເພາະວ່າອາໄສເຂົາເຈົ້າມັນຊ້າ ເອົາໄປກວດແກ້ ໄປກະຊວງໂນ່ນນີ້ນັ້ນ ໄປເອງເບິດທຸກຢ່າງ ໄປຂໍສະປອນເຊີ ປະມານ 3 ເດືອນ ເອື້ອຍຄິດວ່າມັນບໍ່ແມ່ນເອື້ອຍ ໄປລົມນຳນາງງາມ ນາງແບບ ຕິດຕໍ່ຖ່າຍຮູບ ມັນບໍ່ແມ່ນ ມັນຄືແບບບໍ່ແມ່ນຕົວຕົນເຮົາທີ່ແທ້ຈິງ ມັນອຶດອັດ ແຕ່ລະມື້ເຮົາຕື່ນມາແບບບໍ່ມີຄວາມພູມໃຈ ບໍ່ມີຄວາມຢາກກະຕືລືລົ້ນ ເຂົາເອີ້ນ ທີ່ຈະຢູ່ ນະ ຈຸດນັ້ນ ເອື້ອຍກໍເລີຍ ເອົາ ບໍ່ຢາກເສຍເວລາ ກໍບອກຄອບຄົວ ຂ້ອຍຂໍຍຸຕິໂຕນີ້ເດີ ເຊົາກ່ອນ ແຕ່ກໍປອບໃຈເຂົາເຈົ້າວ່າ ປອບໃຈຕົວເອງນຳ ບໍ່ເປັນຫຍັງ ປະສົບການ ຖ້າເຮົາບໍ່ໄດ້ປະສົບການໂຕນີ້ ເຮົາກໍບໍ່ຮູ້ວ່າເຮົາມັກຫຼືບໍ່ມັກ ຖ້າເຮົາຄິດຢູ່ໃນຫົວ ເຮົາອາດຈະເສຍໃຈໄປຕະຫຼອດວ່າ ບໍ່ໄດ້ລົງມືເຮັດ ແມ່ນ ເຮົາໜ້າຈະໄດ້ລອງ ເຮົາໜ້າຈະໄດ້ເຮັດ ມັນໜ້າຈະດີ ເຮົາຈະມີປົມ ດີທີ່ເຮົາໄດ້ເຮັດ ເອື້ອຍກໍຄິດແບບຊັ້ນ ເພາະວ່າເວລາ ແລະ ປະສົບການມັນບໍ່ສາມາດຊື້ໄດ້ນະ ມັນຕ້ອງເກີດຂຶ້ນຫັ້ນແຫຼະ ເອື້ອຍກໍເລີຍກ້າວຂ້າມຊ່ວງທີ່ແບບເອື້ອຍສັບສົນກັບຊີວິດ ບໍ່ຮູ້ຊິເຮັດຫຍັງ ເອື້ອຍກໍ ເອົ້າ ຊວນຜົວພາລູກເຮົາໄປຮຽນອັງກິດຄືນ ກັບປະເທດອັງກິດຄືນເນາະ ຈົນຮອດພຸ້ນໂຄວິດເຂົ້າ ໂນ່ນນີ້ນັ້ນ ຈົນໂຄວິດເຂົ້າແມ່ນບໍ່? ແມ່ນ ຕັ້ງແຕ່ປີ 2017 ໄປ ແລ້ວກະຈົນມາ 2021 ໂຄວິດກັກໂຕຢູ່ບ້ານ ເອື້ອຍໄດ້ໃຊ້ເວລາເຕັມທີ່ໃນການທີ່ ຮາບິດຂອງເຮົາມັກແຕ້ມຮູບ ແຕ້ມຮູບຢູ່ບ້ານ ແຕ່ລະມື້ເຮົາມີຄວາມສຸກ ເຮົາມີຈິນຕະນາການ ເຮົາມີສີສັນ ເຮົາໄລຟ໌ ເຮົາບໍ່ເສົ້າ ມັນກໍເລີຍເຮັດໃຫ້ເອື້ອຍແບບ ໂຕນີ້ຕິບໍ ພອນສະຫວັນ ແລະ ຄວາມສຸກຂອງເຮົາທີ່ແທ້ຈິງ ແລ້ວມັນກະຕໍ່ຍອດມາຈົນ ແລ້ວມັນກະໂຄວິດແດ່ ມັນເຮັດໃຫ້ເຮົາໄດ້ໃຊ້ເວລາກັບໂຕເອງ ກັບຄອບຄົວຫຼາຍ ເຮົາກໍເລີຍແບບວ່າ ເຮົາຊິຢູ່ບ່ອນນີ້ຕະຫຼອດເວລາ ມັນບໍ່ໄດ້ຖ້າເຮົາໃດ ຊວນຜົວກັບມາລາວອີກ ເອົາ ບັດນີ້ຕັດສິນໃຈລົມຈິງຈັງ ຂາຍທຸກຢ່າງຢູ່ອັງກິດ ເຮົາຍ້າຍຖິ່ນຖານໄປຢູ່ລາວເລີຍ ໃຄແຕ່ເອື້ອຍໂຊກດີທີ່ແບບຜົວເອື້ອຍກໍໂອເຄໄດ້ຊັ້ນນະ ເຈົ້າແຮັບປີ ຂ້ອຍກໍແຮັບປີ ຂາຍທຸກຢ່າງ ຫອບກະເປົາສອງໃບກັບລູກ ມີແພນເຂົ້າລູກເຂົ້າໂຮງຮຽນໂນ່ນນີ້ນັ້ນ ມາ ແລ້ວມາກັກໂຕ ຫຼັງຈາກອອກມາແລ້ວ ມາຢືນເບິ່ງຕຶກຮ້າງແມ່ເອື້ອຍຢູ່ແຖວທາດຫຼວງ ໂຊນແຖວທາດຫຼວງ ງຽບ ປີ 2021 ເດ້ ຫາຊິເຊົາໂຄວິດ ງຽບເຫງົາ ຢາກພາລູກໄປໃສກໍມັນເຫງົາ ມັນບໍ່ມີຫຍັງ ບໍ່ໄດ້ ເຮົາຈະຢູ່ແບບຊີ້ບໍ່ໄດ້ ເອື້ອຍກໍເລີຍຕັດສິນໃຈຢາກເປີດຮ້ານຄາເຟ ກ່ອນໜ້ານີ້ກ່ອນ ກ່ອນໜ້າທີ່ຈະເປີດຮ້ານກ່ອນ ເອື້ອຍກໍຢູ່ບ້ານກໍຈະແຕ້ມຮູບ ສັ່ງແຜ່ນແຕ້ມຮູບ ສັ່ງສີມາ ແລ້ວຈະເອີ້ນນ້ອງໆ ລູກຫຼານ ລູກໝູ່ ມາບ້ານແມ່ອອດເດີ ມາແຕ້ມຮູບ ມາຫຼິ້ນສີ ແມ່ອອດຊິສອນໃຫ້ ມາກິນເຄັກ ລໍ້ເຂົາເຈົ້າມາ ເພື່ອຢາກໃຊ້ກິດຈະກຳຮ່ວມກັນໃຫ້ມີປະໂຫຍດໂນ່ນນີ້ນັ້ນ ແລ້ວກໍກັບໄປທີ່ຢືນເບິ່ງຢູ່ຕຶກຮ້າງ ເຮົາກໍເລີຍບອກສາມີເຮົາວ່າ ຂ້ອຍຊິເປີດຮ້ານຄາເຟ ຄາເຟກິດຈະກຳ ຄາເຟທີ່ແຕກຕ່າງ ກໍເລີຍເອົາ ຕັ້ງແຕ່ມື້ນັ້ນມາ ເຮົາຊິເລີ່ມຈາກຫຍັງ? ເອົ້າ ຍ່າງເຂົ້າໄປຮຽນເຮັດກາເຟກ່ອນ ໝາຍຄວາມວ່າເຮົາຫັ້ນຮູ້ວ່າກຽມວ່າຊິເປີດຮ້ານກາເຟ ເຮົາໄປຮຽນເຮັດເອງເລີຍ ແມ່ນ ຖືກບໍ່? ເພາະວ່າເຮົາຕ້ອງຮູ້ກ່ອນ ຖ້າເຮົາຈະເປັນບອສ ເຮົາຈະເປັນຫົວໜ້າ ເຮົາຕ້ອງຮູ້ທຸກຢ່າງເລັກນ້ອຍ ບໍ່ເຖິງກັບແບບ professional ຫຼືວ່າລົງເລິກ ແຕ່ວ່າເຮົາຕ້ອງຮູ້ພື້ນຖານເພື່ອຈະໄປແນະນຳນ້ອງໆ ຫຼືວ່າເວລາເຂົາມາສະໝັກວຽກ ເຮົາຈຶ່ງຊິໄດ້ຮູ້ແດ່ຫັ້ນນະ. ໂດຍ ແລ້ວກະຫຼັງຈາກທີ່ໄປຮຽນມາແລ້ວ ແລ້ວກະເອົາເອີ້ນຊອກເອີ້ນຊ່າງມາ ເອື້ອຍຈັດການໝົດທຸກຢ່າງ ໄອເດຍເອື້ອຍ ເອື້ອຍ ຢ່າງໜຶ່ງທີ່ເອື້ອຍມີຄືຄວາມກ້າ ເອື້ອຍຈະກ້າສ່ຽງ ກ້າລົງທຶນ ກ້າທີ່ຈະເຈັບ ແລ້ວກະຍອມຮັບກັບຜົນທີ່ຈະຕາມມາ ແຕ່ວ່າ ນະຕອນນັ້ນເຮົາກະພະຍາຍາມເຮັດໃຫ້ມັນດີທີ່ສຸດແລ້ວແຫຼະ ແລ້ວກະເລີຍໄດ້ກໍ່ຕັ້ງ The Art House Cafe ຂຶ້ນມາ. ຊື່ The Art House Cafe ກະມາຈາກບ້ານສິລະປະທີ່ອົບອຸ່ນ ທີ່ມີລູກຫຼານໝູ່ຄູ່ມາແຕ້ມຮູບ ຈິນຕະນາການ ສີສັນ ຊີ້ນະ ໃຊ້ຄວາມຄິດ ໃຊ້ເວລາວ່າງໃຫ້ເປັນປະໂຫຍດ. ໂດຍ ເຈົ້າ ເຊິ່ງເຂົ້າໃຈວ່າໂຕ The Art House ຂອງເຮົາຫັ້ນ ປັດຈຸບັນຕຶກທີ່ເຮົາໃຊ້ຢູ່ແມ່ນຕຶກທີ່ວ່າຂອງແມ່ຫັ້ນແມ່ນບໍ່? ທີ່ວ່າກ່ອນໜ້ານີ້ບໍ່ທັນໄດ້ເຮັດຫຍັງເນາະ. ເນາະ ແມ່ນ ແຕ່ກ່ອນໆເພິ່ນກໍໃຫ້ຄົນເຊົ່າ ແຕ່ວ່າໂຄວິດເຂົ້າ ມັນກໍບໍ່ໄດ້ມີຄົນມາເຊົ່າ ມັນກໍກາຍເປັນຕຶກຮ້າງລ້າໆ ຖ້າເຮົາບໍ່ພັດທະນາ. ເຈົ້າ ແລ້ວກໍແຖວນັ້ນມັນກໍບໍ່ທັນມີຮ້ານ ເອື້ອຍກໍເຫັນໂອກາດໜຶ່ງທີ່ບໍ່ທັນມີຮ້ານຄາເຟແບບ ແລ້ວກໍຊ່ວງນັ້ນທີ່ເອື້ອຍເປີດຮ້ານຄາເຟກິດຈະກຳກໍຍັງບໍ່ທັນໄດ້ມີ. ເອື້ອຍຄິດວ່າມັນຕ້ອງໄດ້ແຫຼະ ເຮົາມີຄວາມເຊື່ອໝັ້ນໃນສິ່ງທີ່ເຮົາເຮັດວ່າ ເພາະວ່າໂຕນີ້ເອື້ອຍແຮັບປີກັບມັນ ເອື້ອຍມີຄວາມຕື່ນເຕັ້ນກັບມັນ ແບບວ່າ ເພາະວ່າເອື້ອຍຢາກໃຫ້ ບໍ່ໄດ້ຢາກໄດ້ກ່ອນ ຢາກໃຫ້ຄືແບບວ່າ ຢາກໃຫ້ລູກຫຼານ ຢາກໃຫ້ລູກໝູ່ມີແບບບ່ອນທີ່ເຂົາເຈົ້າໃຊ້ຈິນຕະນາການ ໃຊ້ເວລາໃຫ້ເປັນປະໂຫຍດ ຄືລູກຂອງເຮົາ ເຮົາເປັນແມ່ຜູ້ໜຶ່ງ ເຮົາກໍຢາກໃຫ້ລູກເຮົາມີກິດຈະກຳຫຼາກຫຼາຍ ແລ້ວເຮົາກໍຄິດໃສ່ແມ່ຜູ້ອື່ນວ່າ ໂອ້ ແມ່ເຂົາເຈົ້າກໍຕ້ອງຄືເຮົາ ສົ່ງເສີມລູກ ແລ້ວກິດຈະກຳລູກ ເປັນທຸລະກິດທີ່ແບບແມ່ເຕັມໃຈນະ ຄືເຮົານະເຕັມໃຈໃຫ້ຢູ່ແລ້ວ ເຮົາຂາຍເຊີວິດທີ່ໃຫ້ຄຸນຄ່າ ສອນລູກຫຼານຫັ້ນນະ. ເຈົ້າ ບໍ່ຮູ້ວ່າລູກຊາຍຫັ້ນຊື່ວ່າຈັ່ງໃດເນາະ ຫັ້ນ ລູກຊາຍເອື້ອຍຊື່ວິລຽມ ອາຍຸ 11 ປີ. ໂດຍ ວິລຽມອາດຈະເປັນໜຶ່ງໃນແຮງບັນດານໃຈທີ່ດີເລີຍແຫຼະເນາະ ທີ່ເຮັດໃຫ້ແມ່ໄດ້ກ້າວມາເຮັດທຸລະກິດນີ້. ແມ່ນ ເພາະວ່າເອື້ອຍຈະລ້ຽງລູກດ້ວຍໂຕເອງ ຕັ້ງແຕ່ໃດມາ ເອື້ອຍຈະຫຼິ້ນເລໂກ້ນຳລູກ ຫຼິ້ນເກມນຳລູກ ພາລູກໄປມິວຊຽມ ພາລູກ ຄັນຜົວບໍ່ວ່າງ ເອື້ອຍກໍຊິງກັບລູກ ພາລູກໄປຫຼິ້ນໄທ ໄປທຸກຢ່າງ ໄປຫາດຊາຍ ໄປແຖວແຄມຂອງ ປັ້ນດິນນຳລູກ ແບບ ເຮົາກໍເລີຍແບບ ຢາກໃຫ້ລູກເຮົາມີພັດທະນາການທີ່ດີ ຄືແມ່ໆຄົນອື່ນກໍອາດຈະຄິດຄືກັນ. ໂດຍ ນັ້ນແຫຼະ. ເຈົ້າ ແລ້ວຮູ້ສຶກວ່າເທົ່າທີ່ຟັງເບິ່ງແລ້ວນີ້ ມັນກໍເປັນທຸລະກິດທີ່ເລີ່ມຕົ້ນຈາກຄວາມມັກຂອງເຮົານຳ ລວມໄປເຖິງການທີ່ເຮົາຢາກໃຫ້ລູກເຮົາໄດ້ມີກິດຈະກຳ ແລະ ຍາດພີ່ນ້ອງເນາະ ໄດ້ມີບ່ອນທີ່ມາເຮັດກິດຈະກຳຈັ່ງຊີ້ນຳ. ແລ້ວເທົ່າທີ່ຟັງເມື່ອກີ້ແມ່ນເລີ່ມຕົ້ນຈາກການໄປເຮັດກາເຟເນາະ. ຫຼັງຈາກເຮັດກາເຟແລ້ວ ບາດກ້າວຕໍ່ໄປທີ່ເຮົາໄດ້ເຮັດຕໍ່ ກ່ອນທີ່ຈະກ້າວມາເປັນທຸລະກິດ The Art House ແທ້ໆນີ້ ໄດ້ເຮັດຫຍັງຕື່ມ? ຫຼັງຈາກທີ່ໄດ້ໄປຮຽນເຮັດກາເຟ ເອື້ອຍກະລົມກັບຄອບຄົວ ຢາກໄດ້ຕຶກໂຕນີ້ມາເຮັດຮ້ານ ຂໍຫ້ອງໜຶ່ງກ່ອນນ້ອຍໆ ເອື້ອຍກະເນລະມິດຮ້ານເປັນ The Art House Cafe ຈັດແຈງທຸກຢ່າງ. ບັດນີ້ສິ່ງທີ່ພົບເຈີຄືເຄື່ອງເຮົາຈະເອົາມາແຕ່ໃສ ສີ ແຜ່ນແຕ້ມ ເພາະວ່າບ້ານເຮົາຍັງບໍ່ມີຊັບພລາຍ ຍັງບໍ່ມີຮ້ານຂາຍເຄື່ອງພວກນີ້ ແລະ ຍັງບໍ່ໄດ້ເປັນຈຸດເດັ່ນໃນດ້ານສິລະປະ. ອີກຢ່າງໜຶ່ງ ເອື້ອຍກໍຄິດເລິກໆໃນໃຈວ່າເອື້ອຍຢາກໂປຣໂມດສົ່ງເສີມສິລະປິນ ສິລະປະບ້ານເຮົາ ກຸ່ມຜູ້ທີ່ເປັນນັກແຕ້ມເນາະ. ແມ່ນ ກຸ່ມຜູ້ທີ່ເປັນນັກແຕ້ມ ແລະ ຢາກໃຫ້ສິລະປະບ້ານເຮົາມີຈຸດຢືນ ແລະ ມີຫຼາກຫຼາຍຫັ້ນນະ. ແຕ່ວ່າເອື້ອຍກໍລອງຜິດລອງຖືກ ໄປເອົາຢູ່ທີ່ເຂົາແນະນຳຕ່າງໆນານາ ແລ້ວກະລອງມາ ລວມເຖິງສັ່ງມາແຕ່ຕ່າງປະເທດນຳ ເພື່ອມາໃຫ້ລູກຄ້າເຮົາໄດ້ໃຊ້. ປະສົບການ ແລະ ເວລາມັນຫາກ ຄັນເຮົາຕັ້ງໃຈແລ້ວ ມັນຫາກນຳພາສິ່ງທີ່ເຮົາຕັ້ງໄວ້ ຫຼືວ່າຢາກໄດ້ເຂົ້າມາຫາເຮົາເອງດອກ ຄັນເຮົາມີຄວາມພະຍາຍາມນະ. ແລ້ວສຸດທ້າຍເອື້ອຍກໍໄດ້ເຈີແຫຼ່ງເອົາແຄມວາສ ເອົາສີ ເອົາເຄື່ອງແຕ້ມຕ່າງໆ ກໍເລີຍໄດ້ສ້າງເປັນ The Art House ຂຶ້ນມານີ້. ຖືວ່າທີ່ຈິງ The Art House Cafe ກໍເປັນຫຼາຍກວ່າຄາເຟເນາະ ແຕ່ວ່າເປັນພື້ນທີ່ທີ່ລັງສັນງານສິລະປະ ສົ່ງເສີມສິລະປະ ແລະ ສິລະປິນເນາະ ໃນຂະນະດຽວກັນ. ໂດຍ ແມ່ນ ໂຕນັ້ນກໍທັງໃນແທ້ກໍແບບຊັ້ນ ເພາະວ່າ ພະນັກງານຢູ່ຮ້ານທຸກຄົນ ນ້ອງໆທຸກຄົນ ເຂົາເຈົ້າຈະເກັ່ງສິລະປະໝົດ ຈະມາຈາກໂຮງຮຽນວິຈິດສິນໝົດ. ບາງຄົນກໍບໍ່ແມ່ນວ່າແຕ້ມມາແລ້ວເຈົ້າຊິເປັນອາທິດ ເກັ່ງໄປໝົດທຸກຄົນ. ບາງຄົນກະມາເລີ່ມຕົ້ນຈາກ The Art House Cafe ກ່ອນ ແລ້ວເຮົາກະມີໂອກາດ ເຮົາກະສົ່ງເຂົາໄປນູ່ນນີ້ນັ້ນ ໄປງານຕ່າງໆ ໄປເປີດໂຕຜົນງານເຂົາເຈົ້າ ເຈົ້າ ເພື່ອໃຫ້ເຂົາເຈົ້າມີຈຸດເດັ່ນ ມີສະປອດໄລສ່ອງຫາເຂົາ ແລ້ວກະເປັນຈຸດເລີ່ມຕົ້ນໃນຊ່ວງທີ່ເຂົາເຈົ້າຄິດວ່າຂ້ອຍຊິໄປໃສດີ ຕອນນັ້ນນະ ເຮົາຢາກເປັນຈຸດນ້ອຍໆຈຸດໜຶ່ງໃຫ້ເຂົາເຈົ້ານຳ ເປັນບ້ານນ້ອຍໆບ້ານໜຶ່ງ ໃຫ້ເຂົາເຈົ້າໄດ້ເລີ່ມຕົ້ນນຳເຮົາຄືກັນ. ເຈົ້າ ໂດຍ ເຊື່ອວ່າມັນກໍເປັນອີ່ຫຍັງທີ່ເກີດຂຶ້ນຈາກແຮງບັນດານໃຈ ແລ້ວເຮົາກໍຂັບເຄື່ອນດ້ວຍຄວາມມັກຮັກຂອງເຮົາອີ່ຫຼີເນາະ. ແຕ່ເຊື່ອວ່າລະຫວ່າງທາງກໍບໍ່ໄດ້ໂຮຍດ້ວຍກີບກຸຫຼາບ. ຢາກຮູ້ວ່າມີບັນຫາອີ່ຫຍັງທີ່ມັນໜັກໆທີ່ເອື້ອຍເຈີໃນການເຮັດໂຕນີ້ບໍ່ ແລ້ວຂ້າມຜ່ານຈັ່ງໃດ? ໂດຍ ບັນຫາສະເພາະທຸລະກິດເອື້ອຍເອງເນາະ ບັນຫາຫຼັກໆຄື ເພາະວ່າເຮົາເຮັດຢູ່ຕຶກເກົ່າ ມັນຈະມີລາຍຈ່າຍ ມັນຈະມີລາຍຈ່າຍນອກແຜນຕະຫຼອດ ບໍ່ວ່າຈະທຸກເດືອນ ມັນຈະມີລາຍຈ່າຍທີ່ແບບເກີນ ທີ່ແຫຼະ ສິ່ງທີ່ທ້າທາຍຄືມັນໂອເວີບັດເຈັດທີ່ເຮົາໄດ້ວາງໄວ້ແຕ່ລະເດືອນຫັ້ນນະ. ແລ້ວກະໂຕທີສອງແມ່ນຫາບຸກຄະລາກອນ ເຈົ້າ ບ້ານເຮົາກະຍາກໆໃນຊ່ວງນີ້ເນາະ ເພາະວ່າປະຊາກອນເຮົາກະໜ້ອຍແດ່ ກະສາຍອາຊີບຕ່າງໆ ກະຕ້ອງການແຮງງານທີ່ມີຄຸນນະພາບໄປເຮັດວຽກນຳ ກະເລີຍແບບໂຕນີ້ກະເປັນບັນຫາອີກຢ່າງໜຶ່ງ. ບັນຫາສ່ວນຫຼາຍເວົ້າລວມກະສິ່ງທີ່ເຮົາຄອນໂທຣບໍ່ໄດ້ ເຈົ້າ ທີ່ເຂົ້າມາ ບັນຫາທີ່ຫຍຸ້ງຍາກ ແຕ່ເຮົາກໍສາມາດແກ້ໄດ້ ຖ້າເຮົາບໍ່ປະບໍ່ຖິ້ມ ກ້າຕັດສິນໃຈແລ້ວເຮັດໄປເລີຍ ປັບໄປແຕ່ລະອັນ ແຕ່ລະອັນຫັ້ນນະ. ໝາຍຄວາມວ່າແນວທາງການປະກອບການຂອງທາງເອື້ອຍອອດເອງ ກໍຄືວ່າເຮົາຕ້ອງມີຄວາມກ້າເນາະ ແມ່ນ ແລະນອກຈາກນັ້ນຄືລອງຜິດລອງຖືກ ແມ່ນໆ ລະຫວ່າງທາງເຈີບັນຫາກໍຕ້ອງຄ່ອຍໆແກ້ໄປເນາະ. ແມ່ນ ແມ່ນ ເພາະວ່າທຸກມື້ເຮົາຕື່ນຂຶ້ນມາ ບັນຫາມາພ້ອມກັບເຮົາຢູ່ແລ້ວ. ເຈົ້າ ຖ້າເຮົາປະໄວ້ ມັນກໍຈະສະສົມເກີດຂຶ້ນຕະຫຼອດ. ເຮົາຄິດວ່າບັນຫາຄືປະສົບການໃຫ້ເຮົາໄດ້ດີຂຶ້ນ ເຮົາກໍຈະແບບກ້າປະເຊີນມັນ. ເຈົ້າ ໂດຍ ຫັ້ນແຫຼະ. ເຫັນດີຫຼາຍ ເຫັນດີຫຼາຍ. ປັດຈຸບັນນີ້ ຄັນສົມມຸດວ່າເຮົາໄດ້ເຂົ້າໄປໃນ The Art House Cafe ເນາະ ໂດຍ ກິດຈະກຳ ຫຼືວ່າມີອີ່ຫຍັງແດ່ທີ່ເປັນການບໍລິການທີ່ເຮົາໄດ້ເຮັດໄດ້ຫັ້ນ? ປັດຈຸບັນນີ້ເນາະ ເຮົາຈະໃຫ້ນ້ອງໆໄດ້ແຕ້ມຮູບຟຣີສະໄຕລ໌ ທີ່ວ່າມານັ່ງໃຊ້ເວລາອັນມີຄ່າກັບໝູ່ຄູ່ ແຕ້ມຮູບ ແລະໂຕທີສອງແມ່ນເຮົາຮັບສອນ ສອນຈິງຈັງ ຕັ້ງແຕ່ບົດທີໜຶ່ງ ເຮົາມີອາຈານໃຫ້ໂຕຕໍ່ໂຕເລີຍ ເປັນຄອດສອນແບບວ່າ ສຳລັບບາງຄົນບໍ່ໄດ້ເຂົ້າໂຮງຮຽນມະຫາໄລອາດອີ່ຫຍັງ ແຕ່ວ່າຢາກຮຽນໄພຣເວດຫັ້ນນະ ເຮົາມີບໍລິການໂຕນີ້ ແລ້ວໂຕທີສາມ ເຮົາມີຈັດແບບເບີດເດນ້ອງໆ ໜູໆ ຢູ່ໃນຮ້ານ ແຕ້ມຮູບ ກິດຈະກຳຮ່ວມ ແລ້ວກະເຮົາມີຈັດເວີກຊັອບສຳລັບແບບອອບຟິດທີ່ເພິ່ນຢາກສ້າງສີສັນໃນອອບຟິດເພິ່ນ ຈັດງານແຕ້ມຮູບ ເຈົ້າ ເຮົາກໍມີບໍລິການໂຕນັ້ນ. ນອກຈາກນີ້ເຮົາກໍຂາຍຮູບຂອງນ້ອງໆ ວິຈິດສິນນຳ ບັນດາຜົນງານ ເນາະ ແມ່ນ ຜົນງານຕ່າງໆ ຮັບແຕ້ມໂພເທຣດ ແຕ້ມຮູບຕ່າງໆ ຮັບງານໃຫ້ນ້ອງໆນຳ ເປັນສູນລວມຂອງເຮົາ ຢາກໃຫ້ມັນເປັນສູນລວມ ເລື່ອງຂອງອາດ ອາດ ແມ່ນໆ ໂດຍ ຢາກໃຫ້ທາງເອື້ອຍອອດເນາະ ໄດ້ມີການແຊປະສົບການໜ້ອຍໜຶ່ງແດ່ ເພາະດ້ວຍຄວາມທີ່ວ່າການທີ່ເຮົາເປັນ full time mom ທີ່ຕ້ອງເບິ່ງແຍງລູກເຕັມເວລາ ໂດຍ ແລ້ວເຮົາຍັງສາມາດຈັດເວລາທີ່ຈະມາເປັນຜູ້ປະກອບການໄດ້ນຳເນາະ ໂດຍ ບໍ່ຮູ້ວ່າເອື້ອຍອອດມີວິທີການບໍລິຫານຈັດການຈັ່ງໃດ? ເພາະທຸລະກິດໂຕນີ້ເອື້ອຍເປີດມາໄດ້ປີປາຍ ຊິຮອດປີເຄິ່ງ ເອື້ອຍໂຊກດີທີ່ລູກເອື້ອຍ ຊ່ວງນີ້ລູກເອື້ອຍໃຫຍ່ແລ້ວ 11 ປີແລ້ວ ໄປໂຮງຮຽນເອງໄດ້ແລ້ວ ແຕ່ວ່າເຮົາກໍຕ້ອງໄດ້ແບ່ງເວລາໃຫ້ລູກເຮົາຫຼັງເລີກໂຮງຮຽນ ເອື້ອຍກໍຈະຈັດແມເນຈທີມເບິ່ງຮ້ານໃນຊ່ວງເວລາທີ່ເອື້ອຍບໍ່ຢູ່ ແລ້ວກໍພາລູກເອື້ອຍອອກໄປເຮັດກິດຈະກຳຕ່າງໆ ຄັນເຮົາຕ້ອງ work life balance ນະ ໂດຍ ບໍ່ສາມາດຖິ້ມລູກເຮົາໄດ້ໃນຊ່ວງເວລາທີ່ເຂົາກຳລັງເຕີບໂຕ ຊົ່ວໂມງໜຶ່ງກໍໄດ້ພາເຂົາໄປກິນໄອສະຄຣີມ ຫຼືວ່າພາເຂົາໄປຍ່າງນຳເຮົາ ໄປເຮັດກິດຈະກຳເລັກນ້ອຍ ແລ້ວຫຼັງຈາກນັ້ນກໍເປັນຊົ່ວໂມງຂອງເຂົາເອງກໍໄດ້ ແລ້ວເຮົາກໍຈະມີເວລາ ເຮົາຈະເຊັດໄວ້ເລີຍວ່າຫຼັງເລີກໂຮງຮຽນໃຫ້ເຂົາພັກຜ່ອນໜ້ອຍໜຶ່ງ ເຮົາກໍພາເຂົາອອກໄປນອກໜ້ອຍໜຶ່ງ ແລ້ວຫຼັງຈາກນັ້ນກັບເຂົ້າມາໃຫ້ເຂົາມີເວລາສ່ວນໂຕໜ້ອຍໜຶ່ງ ແລ້ວ 7 ໂມງເຮົາກິນເຂົ້າຮ່ວມກັນ ເຮົາກໍຈະແມເນຈ ເຮັດສະເກັດຈູໄວ້ຫັ້ນນະ ເຈົ້າ ສຳລັບເອື້ອຍເປັນແບບຊັ້ນ. ໜ້າສົນໃຈ ແລະເຊື່ອວ່າອີກແງ່ມຸມໜຶ່ງເນາະ ທີ່ຢາກຮູ້ກ່ຽວກັບທາງເອື້ອຍເອງ ກໍແມ່ນດ້ວຍຄວາມທີ່ວ່າເວ ເວລາທີ່ຜູ້ຍິງຕ້ອງຮັບບົດບາດທັງການເປັນ full time mom ແລະ ການເປັນ entrepreneur ຫຼືວ່າເຮັດວຽກອື່ນໄປນຳເນາະ ໂດຍ ການສະໜັບສະໜູນຈາກຄອບຄົວ ຫຼືວ່າສາມີກໍອາດຈະມີສ່ວນສຳຄັນເນາະ ໂດຍ ຈຶ່ງຢາກຟັງຈາກທາງເອື້ອຍນຳວ່າ ໂດຍ ເອື້ອຍມີມຸມມອງແນວໃດ? ສຳລັບເອື້ອຍເອງນີ້ ມັນສຳຄັນທີ່ສຸດ ຖ້າເຮົາມີຄູ່ທີ່ເຂົ້າໃຈ ແລະ ຍິນດີທີ່ຊັບພອດເຮົາເຕັມທີ່ ເຂົ້າໃຈເຮົາເຕັມທີ່ ເຮົາກໍຈະເຕີບໂຕໄດ້ໄວ ເຈົ້າ ເຮົາກໍຈະແບບເຮັດໄດ້ດີ ແມ່ນສຳຄັນຫຼາຍ ແຕ່ວ່າກະ ຄືເອື້ອຍກໍຍັງໂຊກດີທີ່ມີພາດເນີ ມີຄູ່ທີ່ຊັບພອດເອື້ອຍໄດ້ທຸກດ້ານເນາະ. ໂດຍ ຂໍເປັນມຸມມອງຈາກປະສົບການສ່ວນໂຕຂອງເອື້ອຍກໍໄດ້ເນາະ ວ່າເວລາເວົ້າວ່າສາມີຊັບພອດຫັ້ນນະ ຮູ້ສຶກວ່າອັນອີ່ຫຍັງທີ່ເຮົາຮູ້ສຶກວ່າສຳຄັນທີ່ສຸດ ທີ່ເຮັດໃຫ້ເຮົາສາມາດຈະບາລັນໜ້າທີ່ຂອງເຮົາໄດ້? ອັນທີ່ຊັບພອດ ຄືເວົ້າສຳຄັນທີ່ສຸດຄືຈິດໃຈ ຄຳເວົ້າ ເປັນຄູ່ລົມທີ່ດີ ເປັນທີ່ປຶກສາທີ່ດີ ບໍ່ແມ່ນແຄ່ເລື່ອງເງິນ ເປັນຄົນທີ່ຢູ່ເບື້ອງຫຼັງ ເວລາເຮົາມີບັນຫາທີ່ເຮົາບໍ່ສາມາດໄປລົມນຳໃຜໄດ້ ແລ້ວເຂົາເປັນຜູ້ໜຶ່ງທີ່ຊັບພອດທາງດ້ານຈິດໃຈເຮົາໄດ້ ຈະເຮັດໃຫ້ເຮົາອີ່ມເອີບ ແລະ ເຮັດໃຫ້ເຮົາຕໍ່ຍອດໄດ້. ວ້າວ ໜ້າສົນໃຈຫຼາຍ. ໂຕນີ້ແຫຼະ ສຳຄັນທີ່ສຸດ ຄວາມເຂົ້າໃຈກັນ ແລະ ການຊັບພອດກັນແລະກັນ. ໂດຍ ກັບຂໍອີກແງ່ມຸມໜຶ່ງຊະ ຖ້າສົມມຸດວ່າມີສິ່ງທີ່ເອື້ອຍຢາກຝາກເນາະ ໂດຍ ເຖິງບັນດາຄົນທີ່ອາດຈະເປັນ full time mom ທີ່ເບິ່ງແຍງລູກເຕັມເວລາຕອນນີ້ ໂດຍ ແລ້ວຢາກເລີ່ມມີຊ່ອງທາງຫາລາຍໄດ້ໃຫ້ກັບຕົວເອງ ບໍ່ວ່າຈະເປັນການຄ້າຂາຍ ຫຼື ປະກອບທຸລະກິດຫຍັງກໍແລ້ວແຕ່ເນາະ ມີອັນໃດແດ່ທີ່ເອື້ອຍຢາກຝາກໃຫ້ກັບເຂົາເຈົ້າ? ອໍ ສຳລັບແມ່ໆທີ່ຢາກມີຊ່ອງທາງລາຍໄດ້ເພີ່ມເຕີມ ກະເລີ່ມຈາກເຮັດຈາກສິ່ງນ້ອຍໆ ເຮັດຈາກສິ່ງທີ່ຢູ່ໃກ້ໂຕເຮົາກ່ອນ ບໍ່ຕ້ອງເບິ່ງກວ້າງດອກ ບໍ່ຕ້ອງເບິ່ງພາບກວ້າງ ເບິ່ງພາບວ່າເຮົາມັກຫຍັງ ຄືເຮົາມັກຂາຍເຄື່ອງ ເຮົາມັກເບິ່ງເຂົາເຈົ້າໄລຟ໌ສົດ ເຮົາອາດຈະເປັນຄົນໄລຟ໌ສົດຂາຍກໍໄດ້ ເຮົາແຄ່ລອງ ລອງກ່ອນວ່າເຮົາມັກບໍ່ ແລ້ວໃຊ້ເວລາທີ່ແບບ ຄັນວ່າລູກຍັງນ້ອຍຢູ່ເຮືອນນຳເຮົາ ເຮົາກໍອາດຈະຮັບເຄື່ອງ ອັນນີ້ກໍຫຼາຍຄົນອາດຈະຮູ້ແລ້ວເນາະ ວິທີການຂາຍ ໂນ່ນນີ້ນັ້ນ ແຕ່ວ່າເຮົາເລີ່ມຕົ້ນຈາກສິ່ງທີ່ຢູ່ໃກ້ໂຕເຮົາ ລອງເຮັດເບິ່ງກ່ອນ ແລ້ວກ້າວຂ້າມສິ່ງທີ່ເຮົາຄິດຫຼາກຫຼາຍວ່າ ໂອ້ຍ ເຮົາຄາໂນ່ນຄານີ້ ຈັ່ງຊັ້ນຈັ່ງຊີ້ ເຮົາກໍເລີ່ມຕົ້ນຈາກເຮົາໄດ້ລອງ ແລ້ວມັນຈະເປີດທຸກຢ່າງໃຫ້ເຮົາ. ແມ່ນ ໝາຍຄວາມວ່າຄັນເຮົາບໍ່ທັນລອງກ້າວທຳອິດ ເຮົາກໍຊິບໍ່ເຫັນວ່າທາງໜ້າເປັນຈັ່ງໃດແທ້ ບາງເທື່ອມີແຕ່ກັງວົນໄປກ່ອນ ແມ່ນ ໃນຫຼາຍໆເລື່ອງເນາະ. ຄືເອື້ອຍເຮັດທຸລະກິດຄືກັນ ເອື້ອຍກໍບໍ່ໄດ້ແບບ ເອື້ອຍກໍແພນໄວ້ໄລຍະສັ້ນໆ ວ່າເຮົາໃຊ້ງົບເທົ່າໃດ ມີລູກນ້ອງຈັກຄົນ ເອົາເຄື່ອງໂນ່ນນີ້ນັ້ນ ແຕ່ວ່າເອື້ອຍບໍ່ໄດ້ແພນຍາວນານ ເພາະວ່າມັນຈະເຮັດໃຫ້ເອື້ອຍບໍ່ເຮັດເລີຍ ເພາະວ່າມັນ ໜຶ່ງ ສອງ ສາມ ສີ່ ຫ້າ ແພນຫຼາຍ ມັນບໍ່ຄຸ້ມ ເຮົາກໍຈະບໍ່ສາມາດເຮັດໄດ້ ແຕ່ວ່າໃນຊ່ວງທີ່ເຮົາ ໂອເຄ ເຮົາຄິດວ່າງົບເຮົາເທົ່ານີ້ ເຮົາມີອຳນາດເຮັດໄດ້ສ່ຳນີ້ ແລ້ວຫຼັງຈາກນັ້ນມັນຫາກຕໍ່ຍອດສິ່ງທີ່ເຮົາມີຄວາມພະຍາຍາມເຮັດໄປ. ສິ່ງທີ່ແນະນຳແມ່ໆ ກໍລອງເຮັດເບິ່ງກ່ອນ ໄດ້ໝົດ ສິ່ງທີ່ໃກ້ໂຕເຮົາ. ໂດຍ ວ້າວ ກໍຖືວ່າເປັນແງ່ມຸມທີ່ໜ້າສົນໃຈເນາະ ດ້ວຍຄວາມທີ່ວ່າເຮົາກຳລັງເວົ້າເຖິງເລື່ອງການສ້າງລາຍໄດ້ເສີມ ທີ່ອາດຈະແນ່ນອນກໍບໍ່ໄດ້ເປັນທຸລະກິດຂະໜາດໃຫຍ່ ສະນັ້ນຢ່າງໜ້ອຍໆ ເລີ່ມຕົ້ນຈາກຄວາມມັກຂອງເຮົາບໍ່ ເລີ່ມຕົ້ນຈາກສະພາບແວດລ້ອມຮອບຂ້າງເນາະ ມີຄວາມຕ້ອງການອີ່ຫຍັງ. ໂດຍ ເພາະວ່າແມ່ໆອາດຈະບໍ່ມີເວລາເຕັມທີ່ເດ ເຮົາກໍເລີຍຫຍິບຈັບສິ່ງທີ່ໃກ້ໂຕກ່ອນ ບໍ່ຮູ້ໃດ ບາງທີສິ່ງທີ່ໃກ້ໂຕເຮົາອາດເປັນທຸລະກິດທີ່ຍິ່ງໃຫຍ່ກໍໄດ້ ຄື ພຽງແຕ່ວ່າຍັງບໍ່ເຫັນພາບຕອນນີ້ແມ່ນບໍ່? ແມ່ນ ຄືໄອ້ສິ່ງທີ່ເຮົາມັກ ສິ່ງໃກ້ໂຕ ແຕ້ມຮູບ ໃຜກໍເວົ້າ ມັນຊິໄດ້ຊະບໍ ຫາກິນໄດ້ຊະບໍ ໂນ່ນນີ້ນັ້ນ ແຕ່ເຮົາກໍແບບເຮັດໃຫ້ຄົນເຫັນວ່າເຮົາຕໍ່ຍອດໄດ້. ເຈົ້າ ໜ້າສົນໃຈຫຼາຍ. ບັດນີ້ເວົ້າໃນແງ່ມຸມຂອງການປະກອບການເນາະ ໂດຍ ເຊື່ອວ່າທີ່ຈິງກໍອາດຈະມີຫຼາຍໆຄົນແຫຼະ ທີ່ເຂົາເຈົ້າກໍອາດຈະມີຄວາມຝັນ ຫຼືວ່າກຳລັງຢູ່ໃນຊ່ວງການລິເລີ່ມ ທີ່ວ່າຈະເປັນຜູ້ກ້າວມາເປັນຜູ້ປະກອບການຢູ່ ແລ້ວກະໃນມຸມມອງຂອງຜູ້ທີ່ມີປະສົບການມາກ່ອນ ກໍເຊື່ອວ່າມີຫຍັງທີ່ຢາກແບ່ງປັນເຊັ່ນດຽວກັນເນາະ. ຢາກໃຫ້ເອື້ອຍອອດໄດ້ຝາກຄຳແນະນຳໄປຫາຄົນລຸ້ນໃໝ່ທີ່ກຳລັງກຽມໂຕຊິກ້າວເປັນຜູ້ປະກອບການ ຫຼືວ່າກຳລັງຕັ້ງໂຕຢູ່ຕອນນີ້ແດ່. ໂດຍ ສຳລັບຕົວເອື້ອຍທີ່ຈະຝາກໃຫ້ນ້ອງໆຫັ້ນ ກໍໃຫ້ນ້ອງໆກ້າທີ່ຈະກ້າວຂ້າມຄວາມຢ້ານ ຄວາມກັງວົນ ໄດ້ລົງມືເຮັດ ໄດ້ລອງເຮັດ ໄດ້ລອງທຳກ່ອນ ແລະສິ່ງທີ່ວ່າກ້າທີ່ຈະລົ້ມເຫຼວ ຄືສິ່ງທີ່ລົ້ມເຫຼວມັນຈະສອນໃຫ້ເຮົາເຕີບໂຕ ແລະຮູ້ຊ່ອງທາງ ເພາະວ່າຄັນເຮົາມີແຕ່ຄິດ ເຮົາບໍ່ອາດຮູ້ໄດ້. ໃຫ້ມີຄວາມກ້າ ຄວາມອົດທົນ ຄືຄະຕິປະຈຳ ຄືແບບເອື້ອຍຊິບອກກັບໂຕເອງຕະຫຼອດວ່າ ສັດທາ ກ້າ ອົດທົນ. ສັດທາ ກ້າ ອົດທົນ. ແມ່ນ ສາມໂຕນີ້ຈະທ່ອງໄວ້ໃນໃຈ. ຄືເຮົາເຊື່ອໝັ້ນໃນສິ່ງທີ່ເຮົາເຮັດ ເຮົາຢາກເຮັດ ເຮົາຄິດວ່າມັນເປັນໄປໄດ້ ຖ້າເຮົາຄິດວ່າມັນເປັນໄປໄດ້ ມັນຈະມີສິ່ງດີໆເຂົ້າມາ. ກໍຄ້າຍໆຄືເຮົາຍ່າງສ່ອງໄຟໄປ ເຮົາບໍ່ຮູ້ດອກທາງ 10 ແມັດມັນເປັນຈັ່ງໃດ ແຕ່ເຮົາກໍຈະຄ່ອຍຍ່າງໄປ ແລ້ວມັນຈະມີແສງສະຫວ່າງມາຕາມທາງໃຫ້ເຮົາໄດ້ເຫັນດອກ. ແມ່ນ ເພາະວ່າເຮົາມີແຕ່ຄິດ ເຮົາຢູ່ຈຸດເດີມ ມັນກໍບໍ່ສາມາດເຮັດອີ່ຫຍັງໄດ້. ແລ້ວ ແມ່ນ ແລ້ວກໍກ້າທີ່ຈະເຈັບ ກ້າທີ່ຈະສ່ຽງ ກ້າທີ່ຈະລົ້ມເຫຼວ. ໂຕນີ້ກໍຕ້ອງຍອມຮັບໃຫ້ໄດ້ ຍອມຮັບໃນສິ່ງທີ່ເປັນຈິງໃຫ້ໄດ້ ແລ້ວກໍອົດທົນເພື່ອຜົນງານ ເພື່ອ ບໍ່ມີຫຍັງທີ່ໄດ້ດັ່ງໃຈເຮົາມື້ນີ້ ໄດ້ເຮັດດຽວນີ້ໄດ້ມື້ນີ້ດອກ. ເຈົ້າຕ້ອງອົດທົນ. ຄວາມອົດທົນເຈົ້າໝາຍຄວາມວ່າເຈົ້າໃຫ້ເຕັມທີ່ ເຈົ້າ ສິ່ງທີ່ອົດທົນນັ້ນມັນກໍກັບມາຫາເຈົ້າເອງ. ກໍບໍ່ຕ່າງຈາກການປູກຕົ້ນໄມ້ເນາະ ກວ່າເຮົາຊິໄດ້ກິນໝາກ ກໍຕ້ອງໄດ້ບົວລະບັດຮັກສາສະໝ່ຳສະເໝີ. ແມ່ນ ພຽນໃຫ້ປຸຍໃຫ້ນ້ຳສະໝ່ຳສະເໝີ. ແມ່ນ ປະມານນັ້ນ. ໂດຍ ໂດຍ ບັດນີ້ອາດຈະຖືໂອກາດເນາະ ເຊື່ອວ່າຫຼາຍໆຄົນທີ່ຟັງມານີ້ກໍມີທັງຄົນທີ່ຕັ້ງໃຈມາຮັບແຮງບັນດານໃຈ ແລະບາງຄົນກໍອາດຈະຢາກໄປເປັນລູກຄ້າ ຫຼືວ່າໄປໃຊ້ບໍລິການຂອງທາງ The Art House ພ້ອມ. ໂດຍ ຢາກໃຫ້ທາງເອື້ອຍອອດເນາະ ໄດ້ຝາກຊ່ອງທາງຕິດຕໍ່ ຫຼືວ່າແນະນຳແດ່ວ່າຮ້ານເຮົາຢູ່ໃສ ເປີດມື້ໃດແດ່ເນາະ. ໂດຍ ໂດຍ ສະບາຍດີນ້ອງໆ ຮ້ານເອື້ອຍຢູ່ບ້ານທາດຫຼວງເໜືອເດີ ຮ່ອມ 4 ເປີດທຸກມື້ ປິດແຕ່ວັນອັງຄານ 8 ໂມງເຄິ່ງຫາ 6 ໂມງເຄິ່ງ ແລ້ວກະເຮົາຈະມີສາຂາ 2 ໄວໆນີ້ ຢູ່ພາກຊັນ. ໂດຍ ພາກຊັນ ຊັ້ນ 2 ເດືອນ 4 ທ້າຍເດືອນ 4 ນີ້ລະເຈີກັນ. ໂດຍ ເຈົ້າ ຖືວ່າເປັນຂ່າວດີເດ້ນີ້. ໂດຍ ທາງເຮົາກໍບໍ່ຮູ້ມາກ່ອນເນາະ ແນະນຳ ເຊີໄພຣສ໌. ໂດຍ ຖືວ່າຊິກຽມໂຕໄດ້ ແລ້ວກະໃກ້ບ່ອນໃດໄປໃຊ້ບໍລິການບ່ອນຫັ້ນ. ໂດຍ ທັງມີທັງທາດຫຼວງ ແລ້ວກະໄວໆນີ້ຈະມີຢູ່ພາກຊັນພ້ອມເນາະ. ໂດຍ ສຸດທ້າຍນີ້ກະຂອບໃຈເອື້ອຍອອດທີ່ວ່າ ໂດຍ ອຸດສ່າຈັດເວລາມາແບ່ງປັນປະສົບການ ແລ້ວກະແຮງບັນດານໃຈກັບພວກເຮົາພ້ອມ. ເຊື່ອວ່າໜ້າຈະເປັນຕົ້ນແບບທຸລະກິດໃຫ້ກັບຫຼາຍໆຄົນ. ໂດຍ ເພາະວ່າປັດຈຸບັນນີ້ເວົ້າເລື່ອງຮ້ານກາເຟເນາະ ໂດຍ ກໍມີຫຼາກຫຼາຍ ຫຼາຍໆຄົນ ໂດຍສະເພາະແມ່ນບັນດາທ່ານຍິງຊະ ທີ່ສົນໃຈຢາກເຮັດ ແຕ່ວ່າສຸດທ້າຍຮ້ານຄາເຟທີ່ຂາຍແຕ່ກາເຟ ມັນກໍອາດຈະບໍ່ມີຈຸດຂາຍ. ໂດຍ ເອື້ອຍຂໍຝາກ ຖ້າຢາກເຮັດຮ້ານຄາເຟ ມີຄວາມໃຝ່ຝັນຢາກເປັນເຈົ້າຂອງຮ້ານຄາເຟ ເຈົ້າຕ້ອງຂາຍຄາແຣັກເຕີ ຂາຍແບຣນຂອງເຈົ້າ ແລະຂາຍຄວາມແຕກຕ່າງ. ເຮົາ ໃຜກໍໄດ້ເປີດຮ້ານ ໃຜກໍເຮັດໄດ້ ແຕ່ວ່າເຮົາຕ້ອງຂາຍສິ່ງທີ່ແຕກຕ່າງ ຂາຍຄວາມທີ່ລູກຄ້າຕ້ອງການ ເຮົາຕ້ອງການຫຍັງ ເຂົາຕ້ອງການຫຍັງ ແລ້ວເຮົາກໍຈະມີຈຸດຢືນຂອງເຮົາ ເນາະ ຕ້ອງມີ unique value proposition ເປັນຈຸດຂາຍຂອງຮ້ານພ້ອມເນາະ ວ່າຕົວໃດເປັນຈຸດພິເສດທີ່ຈະເຮັດໃຫ້ຄົນຈົດຈຳ ແລ້ວກະ ໂດຍ ມາຫາເຮົາ ວ່າຊັ້ນຊະເນາະ. ແມ່ນ ສິ່ງທີ່ແຕກຕ່າງນັ້ນແຫຼະຄືຈຸດຂາຍ. ແມ່ນໆ ເຫັນດີຫຼາຍ ເຫັນດີຫຼາຍ ແລ້ວກໍໜ້າຈະເປັນຄຳແນະນຳທີ່ປັບໃຊ້ໄດ້ພ້ອມ ສຳລັບບັນດາທ່ານທີ່ຮັບຊົມຮັບຟັງຢູ່ຕອນນີ້. ໂດຍ ຈັ່ງໃດສຳລັບມື້ນີ້ກໍຂອບໃຈທາງເອື້ອຍອອດຫຼາຍໆອີກຄັ້ງໜຶ່ງເນາະ ແລ້ວກໍ ໂດຍ ຂອບໃຈ ຂອບໃຈທ່ານຜູ້ຊົມເຊັ່ນດຽວກັນ ແລ້ວກໍຂອບໃຈທີ່ຕິດຕາມມາ. ຢ່າລືມເນາະວ່າຫຼັງຈາກນີ້ພວກເຮົາຍັງມີອີກຫຼາຍເອພິໂສດທີ່ລໍຖ້າຢູ່ ແຕ່ແຂກຮັບເຊີນຈະແມ່ນໃຜນັ້ນ ທ່ານຜູ້ຊົມສາມາດຈະຄອມເມັນບອກພວກເຮົາໄດ້ ແລ້ວດຽວພວກເຮົາຈະໄປໄລ່ອ່ານຄອມເມັນເພື່ອຊອກຫາ ລັງສັນເອົາແຂກຮັບເຊີນມາໃຫ້ບັນດາທ່ານໄດ້ມາສຳພາດຢູ່ນີ້ແນ່ນອນເນາະ. ສຳລັບມື້ນີ້ທັງຂ້າພະເຈົ້າ ແລະ ກໍເອື້ອຍອອດຂໍລາໄປກ່ອນ. ສະບາຍດີ. ໂດຍ.